ສະບາຍດີພີ່ນ້ອງປ້ອງປາຍ ມາກິນປີ້ງກຸ້ງມື້ນີ້ນະ. ປີ້ງກຸ້ງ ໃຫ້ມັນແຊບແຊບປອມ ນ້ຳ ກິນເຂົ້າກ່ອນ. ນ້ຳແຈ່ວຊີຟູດ ລົດເດັດ. ກິນກຸ້ງກ່ອນ. ມັນຊິຄວາມ ມື້ນີ້ມີຜູ້ຮ່ວມລາຍການນຳມື້ນີ້ນະເນາະ. ບອກດູວ່າຊື່ຫຍັງ? ອ້າຍພູ. ອ້າຍພູ ອ້າຍພູຮຽນຢູ່ຫ້ອງໃດ? ບອກແດ່ ບອກເພິ່ນແດ່. ປ.2. ຮຽນຢູ່ ປ.2 ລະເດີ ນ້ອຍໆຊີ້ນະ ເນາະ. ອ້າຍພູກິນອັນນີ້ບໍ່? ກິນ. ກິນນະ ເອີ ໂອເຄ. ມີໝາກກຸ້ງເບກອອງ. ມາ ມາ ບາດນີ້ເລີ່ມລົງມືເລີຍບາດນີ້. ອ້າຍຈອນຊິປອກກຸ້ງ. ລະວັງຕົກເດ້. ກິນກຸ້ງເອົາເນາະບາດນີ້ເນາະ. ໂອ້ຍ ບໍ່ເຫັນໜ້າອ້າຍຈອນເລີຍ. ນີ້ຢາກກິນກັນບໍ່? ຢາກກິນກັນ. ຢາກໄດ້ເປັນແບບນີ້ກໍ ຊື້ກຸ້ງເຄິ່ງກິໂລ. ໂອ້ ບໍ່ເຫັນໜ້າ. ດຽວເອົາກ່ອນ. ນ້ຳຈິ້ມຊີຟູດແບບລົດເດັດແຊບໆເລີຍ. ກິນກຸ້ງໃຫ້ມັນແຊບ ໃຫ້ບໍ່ກິນກຸ້ງນະ ບໍ່ຕາຍກໍ. ແມ່ນໃຜບໍ່ກິນກຸ້ງ? ພໍ່ຕານະ ພໍ່ຕາເດ້. ຕາຈະມີບໍ່ກິນກຸ້ງ ໃຫ້ບໍ່ກິນກຸ້ງກໍ ເນາະ. ມີແຕ່ອ້າຍພູກັບອ້າຍຈອນເນາະກິນເນາະ. ໂດຍ. ອ່ະ ບໍ່ຕ້ອງອົມເຂົ້າເດີບາດນີ້ເດີ. ກິນໄປນຳ ປ້ອນເຂົ້າ ອ້າຍມີພູໄປພ້ອມ. ມາ ພໍ່ຕາ. ເອົ້າ ມາພີ້ແດ່ ພໍ່ຕາ. ພໍ່ຕາເມືອແລ້ວ ມາພີ້. ອ້າວ ໄອ້ປູສາດເດ? ຫືມ? ໄອ້ປູສາດເດ? ເອີ ປູສາດປະໄວ້ຫັ້ນ ຈັກໜ່ອຍເຮົາຄ່ອຍໄປມ້ຽນ. ອ່ະ ກິນອັນນີ້ນີ້. ປູສາດແມ່. ເອີ ປູສາດ ດຽວຖ້າທ້າວສັນມາກ່ອນ. ໄຂ່. ໄອ້ຈອນ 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 ປູສາດຍັງຫາຍບໍ່ເຫັນປູສາດ. ຫືມ? ປູສາດຍັງຫາຍ ປູບໍ່ເຫັນ. ເຂົາແຕ່ງເອົາໄວ້. ບໍ່ມີຄົນມາແມ່ນບໍ່? ໂດຍ ບໍ່ມີຄົນມາ. ມາກິນເຂົ້າພີ້ນະ ປ້ອນຢູ່ນີ້ນະ. ເດ້ ຂະໜົມ ຂະໜົມນີ້ລະ. ອາຈານ ອີ່ຫຍັງ? ຢາກກິນຂະໜົມ. ບໍ່ຟ້າວກິນ ກິນເຂົ້າກ່ອນ ກິນໃຫ້ມັນອີ່ມກ່ອນ. ກິນເຂົ້າແລ້ວ ຢາກກິນເຂົ້າ. ເອີ ອ່ະ ກິນເຂົ້າກ່ອນ. ຢາກກິນຂະໜົມ. ຢ່າຟ້າວ ກິນເຂົ້າແລ້ວຄ່ອຍ. ບໍ່ມາກແລ້ວ ເຈົ້າໄດ້ໂຕນັ້ນນະ. ບໍ່ຍອມມາແທ້ໆເນາະ. ມາແລ້ວ ມາແລ້ວຍ່າງໄປແລ້ວວ່າໄປຄືນ. ໝູ່ຮ້ອງວ່າ ມັນກໍບໍ່ສົນ ມັນກໍເຂົ້າໄປຢູ່ນີ້. ບໍ່ຍັງນະ ມື້ອື່ນມາວ່າ ປ້າເຂົາຍ່າງຢູ່ເຫຼືອເຊື່ອແລ້ວ. ໜຶ່ງມາຕົ້ນຟອນ ສອງມາແມວ ເປັນສິບໆ. ເອົາ ເອົາໄວ້ ເອົາ ເອົາ ໝົດແລ້ວຕິບໍ່? ໝົດແລ້ວ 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 ຢູ່ນຳທ້າວແຕ້ງ ອ້າຍຈອນບໍ່ໄດ້ຮູ້ນະ. ຈອນເປັນຄົນກິນໝົດບໍ່? ມາ ມາກິນເຂົ້ານີ້ໄວໆ. ນີ້ເດ້ ສະດາ ເອົາ ຕັ້ງຢູ່ນີ້ເອົາ. ກິນນ້ຳອັນນີ້ເອົາເນາະ. ແມ່ຢາກໄດ້ແຄນດີ້. ຄ້ຽວ ຄ້ຽວຫຍ້ຳ ຄ້ຽວຫຍ້ຳໄວໆ ໄວໆ. ອາຈານໄປເອົາໃຫ້ແມ່ແຄນດີ້ ອາຈານໄປເອົາຂະໜົມກ່ອນ. ໄປເອົາໃຫ້ແມ່ຂະໜົມ. ອ້າຍຈອນບໍ່ຮູ້. ຄືວ່າເອົາ ຄືວ່າເອົາ ຄືວ່າເອົາຂະ